ສະບາຍດີພີ່ນ້ອງ ສະບາຍດີຈ້າ ພີ່ນ້ອງທຸກຄົນ ສະບາຍດີ ມາກິນໄຂ່ລູກປີ້ງນຳມື້ນີ້ແຫຼະ ຮອດດອກຫົວໃຈ ກິນຂອງຂາຍເຮົານີ້ແຫຼະພີ່ນ້ອງເອີຍເນາະ ຂາຍອັນນີ້ແຫຼະ ອັນນີ້ໃຜຊື້ໃຫ້ກິນ ຂອງພີ່ຫຼຽມ ພີ່ຫຼຽມເພິ່ນໃຫ້ຈັດໄປໃຫ້ອັນນ່າ ສ້າງອັນມື້ເພິ່ນກຸດນຳແດ່ 50 ບາດ ເພິ່ນຝາກມາ 320 ແລ້ວເພິ່ນໃຫ້ຄ່າເບຍ 100 ໜຶ່ງ ເພິ່ນໃຫ້ຄ່າເບຍມື້ກ່ອນ 100 ໜຶ່ງ ແລ້ວກະເພິ່ນໃຫ້ 200 ແຫຼະ ອຸດໜູນ ໂອນກໍເລີຍມາອຸດໜູນແມ່ນ້ອຍ 50 ໃຫ້ລູກລາວນີ້ພີ່ນ້ອງເອີຍ 50 ແຫຼະ ຈັດໄປໃຫ້ຊ່າງ ແລ້ວກະອີກ 100 ໜຶ່ງກະ ເພິ່ນບອກວ່າ ເພິ່ນບອກວ່າ ເອົາມາຊື້ສູ່ກັນກິນ ລ້ຽງກັນ ຈັດສູ່ກັນກິນ ໃຜຢາກກໍກິນ ເພິ່ນວ່າ ຂອບໃຈຫຼາຍໆເດີ ຍາມຍາມເດີ ມາລູກມາ ຈະແມ່ນລາວຈົບ ກໍຂໍຂອບໃຈທຸກສິ່ງທຸກຢ່າງ ນາງຫຼຽມ ໃຫ້ລ່ຳໃຫ້ລວຍກວ່າເກົ່າ ໃຫ້ລ່ຳໃຫ້ລວຍ ໃຫ້ໄປແລ້ວໄຫຼຄືນຄືເກົ່າເດີ ແຊບໆ ນ້ຳຈິດນ້ຳໃຈ ຄົນ ໂອ້ຍ ເອົາໂຕ ເອົາແມ່ຮອດດອກ ນີ້ແຫຼະເຂົາວ່າຄົນມີນ້ຳໃຈ ເອົາບອນນີ້ເດີ ຫົວມັນຈະເປັນຕະປູດເລີຍ ປ້ອ ຍຸງຍັງກະດັກກະເດືອບໍ່ ໃຫ້ແຕ່ວ່າໃຫ້ຍຸງກິນ ແຕ່ວ່າຖ້າຢາໝອງບໍ່ ໂອ້ຍ ໄປໆ ຢ່າ ເອົາ ກິນແລ້ວນະ ຂ້ອຍຄືບໍ່ຄິດຢາກ ແຕ່ວ່າໄປຊື້ຢູ່ເດ້ ໂຕະ ໂຕະ ຊື້ບໍ່ໄດ້ຄິດຢາກອີ່ຫຍັງ ກິນໄດ້ຢູ່ເດ້ ແຊບໄປໂລດ ພໍ່ເຖົ້າວັນແບ່ງໄປກິນນຳແດ່ເດີ ວ່າ ພໍ່ເຖົ້າວັນເອົາແດ່ເດີພີ່ນ້ອງເດີ ສີ່ໄມ້ ໂອ້ຍ ມາພີ່ ມາ ມາພີ່ ມາ ມາພີ່ ມາພີ່ ຂອບມົກຂອບໃຈຫຼາຍໆເດີພີ່ຫຼຽມເດີ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍກວ່າເກົ່າເດີພີ່ເດີ ຢູ່ດີມີແຮງເນາະ. ໂອ້ຍ ໄປຫຼິ້ນນ້ຳໃສ່ປຽກເບິດເລີຍ ອໍໂຕ້ ນີ້ແມ່ຮັກແມ່ແຫຼມ ອອກມາ ມາ ອອກມາເລີຍ. ໂອ້ຍ ມີແຕ່ຕຸ່ມ ນີ້ ກະເບິ່ງຢູ່ນີ້ ນ້ອຍ ກະເບິ່ງຢູ່ນີ້ ເລື່ອງ ຍຸງຢູ່ກະດັກກະເດືອ ຕົວບັກໃຫຍ່ ບັກໃຫຍ່ ພໍ່ແມ່ມັນຄົບເນາະ. ໂອ້ ທາຢາໝອງໃສ່ບໍ່ມີ ເຮົາທາຢາແມວ ຢາເຫຼືອງ ບໍ່ເຄັມເນາະ ແຈ່ວເຮົາ ແຊບພໍດີ ຫອມແຈ່ວຈິງມັນບໍ່ຄາວ ເຂົ້າກັນຢູ່ ຄັນແຈ່ວບໍ່ເຂົ້າເດີ ແຈ່ວບໍ່ເຂົ້າເອັນ ກິນແລ້ວບໍ່ເຂົ້າ ບໍ່ຄາວເນາະ ເອີ ມອນ ເບິ່ງ ເບິ່ງແມ່ລູກພິກ ອັນນີ້ກໍພິກປີ້ງ ແຊບກໍພໍດີ ແຊບ ແຊບ ສ້າງກໍໄດ້ກິນ ໄດ້ກິນໄດ້ນີ້ເນາະ ສ້າງກໍໄດ້ ເອີ ໄດ້ກິນໄດ້ຫຍ້ຳນຳນີ້ ໄດ້ກິນໄດ້ຫຍ້ຳນຳນີ້ ເຂົາຊິຊົນລາວ ເຂົາເປັນຕາຊ່ອຍເຫຼືອລາວຢູ່ໃດຄົນນັ້ນເນາະ. ເຂົາສູ້ຊີວິດຈະໄດ້ ລາວສູ້ຊີວິດ ພໍ່ລາວໄດ້ນະ ໃຊ່ ລາວສູ້ຊ່ອງເພິ່ນ ຜູ້ໃດ ຕະປູ ພໍ່ລາວນະ ເອົາລູກມາຊ່ອຍ ເຂົ້າມາລູກ ເຂົ້າມາເລີຍມາ ແລ້ວກໍຍັງເຂົາຢູ່ບ້ານ ເຂົາຢາກຂຶ້ນເຮືອນໄວໆ ລາວວ່າເລັ່ງໃຫ້ແດ່ເດີ ລາວບອກສາວ ລາວແຮ່ງບອກເຂົາເລັ່ງໄດ້ອົນເລີຍ ຜູ້ໜຶ່ງຫັ້ນເດ້ ຜູ້ໜຶ່ງຫັ້ນລູກ ບໍ່ແມ່ນລູກບໍ່ຜູ້ໜຶ່ງນະ ຫຼານ ຫຼານຜູ້ໜຶ່ງນະ ຫຼານ ລູກລາວມີຜູ້ດຽວນີ້ບໍ່ ລາວບອກ ຢູ່ບ້ານນຳລູກລາວ ລາວມາຕັ້ງວານນີ້ ເຊົ້ານີ້ ດຽວຈັດໄປ ບອນເດ້ຊະ ໂອ້ ອົນເອົາໄວ້ຖ້າບອນເດີ ອົນ ເອີ ເອີ ລາວຈະເອົາໄວ້ໃຫ້ດອກ ຍັງແລ່ນວ່າວຢູ່ ລູກເຂົ້າມາ ລູກເຂົ້າມາ ໂຕເອີຍ ເຂົ້າມາ ຂົ້າມາ ອອໂຕ້ ເຂົ້າມາ. ກິນກາແຟນະ ບໍ່ຢາກເຂົ້າ ບໍ່ຢາກນ້ຳ ເພາະເຂົາເຈົ້າບໍ່ຢາກຫຍັງດອກ ມັນກິນກາແຟເນາະ. ກິນກາແຟງາດຳນະ ພາໃຫ້ບໍ່ຢາກເຂົ້າເລີຍ. ບໍ່ກິນເຂົາວ່າ ມາຊື້ມາລອງຮຽບຮ້ອຍ ເອົາໄວ້ເຂົາບອນແດ່ເດີ. ເຂົ້າມາລູກ. ເອົາບໍ່ເຂົ້າ? ໃຫ້ລູກມຶງມາໂທ ສາວຫວຽດນາມ ສາວຫວຽດນາມ ສາວຫວຽດນາມເອີຍ. ຢ່າລືມເດີ ປ້າໝອນ ສາວຄົນນ້ອຍຄົນໃຫຍ່ ສາວມົນ ເຂົາມີ ໄປຫຼົງເຊື່ອຄົນເດີ. ເອີ ໄປຫຼົງເຊື່ອເຂົາຍົວະ ເຂົາຍົວະນັ້ນນີ້ ຢ່າໄປເຊື່ອຄົນເດີ. ເອົາໄວ້ເນາະ ແມ່ນບໍ່ ອັນນີ້ນະ ແລ້ວວ່າຊິ ທັບໃຜກໍບໍ່ຖືກເລື່ອງ ຖືກໜ້າມັນຖືກ ທັບທາງຫົວ. ແຊບເນາະ ເນາະ. ລູກມັນພໍດີຢູ່ຫັ້ນ. ເອົ້າ ຫົວໄປກິນໄຂ່ຫົວ. ມັນກິນບໍ່ກັບລູກນະ? ກິນຫຍັງ? ໄຂ່ແດງມັນເນາະ. ເອົາລູກເອົາ. ໂອ້ ກິນເນາະ. ກິນແຕ່ລູກໄດ້ຂອງເດີ. ມັກແທ້ເນາະ. 4 ໂມງໄວເນາະ. 4 ໂມງປາຍ. ນັ່ງຄຸຍກັນເນາະ. ໝົດແລ້ວຕູ້. ເອົາເຂົ້າກອດຂຶ້ນມາໝົດ. ມື້ນີ້ງຽບເດີພີ່ນ້ອງເດີ ງຽບ ນ້ຳໃນບໍ່ໄດ້ຂາຍ. ງຽບເນາະມື້ນີ້ເນາະ. ງຽບອີ່ຫຼີມື້ນີ້ນະ. ແຂກຄົນ ນັ່ງຊື່ໆເລີຍເຮົາກະ. ມື້ວານນີ້ ມື້ວານນີ້ຂາຍດີ ພໍໄດ້ຂາຍວານນີ້. ມື້ວານນີ້ເຮົາກໍໄດ້ຂາຍໃຫ້ ຂາຍໃຫ້ພີ່ອ້າຍ. ສວຍ ເປີດມັນກໍ 12 ໂມງອອກມາແລ້ວ 10 ໂມງອອກມາແລ້ວກໍໄດ້ ນ້ຳເຮົານີ້ ເອົາ ໄດ້ຂາຍ. ຮະ? ຂ້ອຍຊິເມືອແລ້ວ ເຈົ້າໜ້ອຍຂ້ອຍກໍເມືອ. ເອີ ເຈົ້າກິນແຊບໝົດເລີຍ. ກິນກັບອັນໄຂ່ລູກ. ເອີ ກິນກັບໄຂ່ລູກແຊບໆນະ. ຮະ? ເຮົາກັນວ່າ ເອີ ຂ້ອຍຊິເມືອແລ້ວລະ. ອໍ ເຕັມປາກ. ອັນນີ້ລະ ໂຄນ້ຳນີ້. ນີ້ແຫຼະ ຄັນແມ່ຂາຍເຄື່ອງລູກ. ພໍ່ແອກໍມາພໍດີພີ່ນ້ອງເອີຍ. ສະບາຍດີພີ່ນ້ອງ ແກ້ເມື່ອຍ ກິນກັບບ່າວວັນ. ນອນຢາມລູກກ່ອນລະວ່າ. ນອນມື້ເຊົ້າພຸ້ນລະເຂົ້າເມືອ. ເພິ່ນມາດອງພີ່ນ້ອງເອີຍ. ດອງຫຼານສາວ ນາງເລຂາຂອງລູກໃພ້ນາງ ໃສ່ລາວກໍໃສ່ນຳ. ເອີ ເຈົ້າຈີປ້າອ້ນລູກ ປ້າອ້ນກໍມາພໍດີ ມາແຕ່ຊື້ແຕ່ອາຫານແມວ ປ້າອ້ນກໍໄດ້ ມາຮອດກີ້ນີ້. ອ້າວ ພໍ່ໃຫຍ່ພົງກໍມາຮອດພໍດີພີ່ນ້ອງເອີຍ ພໍດີປຸບປັບກັນເລີຍ. ດຽວເອົາອັນໃຫ້ພໍ່ກິນກ່ອນພີ່ນ້ອງເອີຍ ເອົາຈາມ ເອົາໄຂ່ຫຼອກໄຂ່ລູກນີ້ແຫຼະ ໃຫ້ພໍ່ກິນກ່ອນ. ມັນຍັງບໍ່ສຸກພີ່ນ້ອງ ໃຫ້ມັນສຸກໆກ່ອນ. ເສີບເອງໂລດເບາະ ບໍລິການເອງໂລດເນາະ. ກິນເຂົ້າພໍ່ ນີ້ ນີ້ເຂົ້ານີ້. ດຽວກິນແລ້ວກໍລົງມາ. ເອີ ແມ່ເອີຍ ລືມແລ້ວແມ່. ບໍ່ມີໄດ໋. ດຽວເອົາອັນນີ້ໃຫ້ພໍ່ກິນກ່ອນພີ່ນ້ອງ ດຽວອອກໄປ. ເບິ່ງນີ້ ເອົາໃຫ້ພໍ່ເຖົ້າກິນລູກ. ເອີ ບໍ່ ຕໍ່ ຕໍ່. ຂົ້າມາລູກມາ. ພໍ່ແອພໍດີມາຮອດ ມາຮອດກີ້ນີ້. ໂອ້ ໄດ້ຍິນຢູ່ເພິ່ນເວົ້າວ່າ ຈົ່ງໃຫ້ພໍ່ກິນແດ່ເດີ ປີ້ງວ່າຈັກສີ່ໄມ້ວ່າ. ອ້ນວ່າ ໂອ້ຍ ຖ້າແນມເຈົ້າມາ ຊິໃຫ້ກິນຫຼາຍກວ່າຫັ້ນຢູ່ດອກ. ຍັງບໍ່ອຶດ ພຽບ. ເບິ່ງພີ່ນ້ອງ ອໍໂຕ້ຍ່າງເມືອໄດ໋ພີ່ນ້ອງພຸ້ນ. ຊິເມືອບໍ່ ຫຼືຊິມາພີ່ນ້ອງ ເມືອໄດ໋ພຸ້ນ. ຍ່າງເຂົ້າເມືອແລ້ວພຸ້ນ. ຫືກົ້ນຫືກ້ອຍແລ້ວພຸ້ນ. ໄປບຸນນຳບໍ່? ໄປບຸນມາບໍ່? ໄປບຸນ. ມາຫຼິ້ນບໍ່ ຫຼືມາວຽກມາງານ? ອ້າວ ມາຫາຢູ່ ກັບແກ້ມ. ລາວມານັ້ນ ມາງານແຕ່ງຫຼານຢູ່ສະຫວັນພຸ້ນ. ມັນບໍ່ກິນ ມັນເບື່ອແລ້ວ. ແມ່ເຖົ້າລາວກໍມາຫຼິ້ນນຳຄືເກົ່າພີ່ນ້ອງ. ຂອງຂາຍເຮົາ ຊ່າງບ່າວນະ ເອົາອັນຂອງກິນມາໃຫ້ຊ່າງພີ່ນ້ອງຄືເກົ່າ. ພີ່ລ້ຽມເພິ່ນບອກວ່າ ແບ່ງໃຫ້ ຈັດໃຫ້ຊ່າງນະ ຈະ 50 ບາດ ເພິ່ນວ່າ ຈັດໃຫ້ຊ່າງ. ເດ້ ເຮືອນກໍຊິແລ້ວແລ້ວນີ້ເດ້ພີ່ນ້ອງ ແປັບດຽວ 10 ປາຍມື້ນີ້ນະ ເພິ່ນເຮັດຮອດບໍ່ 10 ປາຍມື້. ບ່າວ ເອົາຂອງກິນມາໃຫ້ ກິນມາໃຫ້ ເອື້ອຍເພິ່ນໃຫ້ອັນນ່າ ຈັດໃຫ້ອັນລາວແດ່ເດີ ເພິ່ນວ່າ. ໄດ້ເດີ ຂອບໃຈ ຂອບໃຈ. ໂອເຄ ເອົ້າ ອັນນີ້ກໍມານຳບັດນີ້. ໄປ ໄປ ພາກັນອອກ. ຮະ ແມ່ບອກໃຫ້ເບິ່ງປີ້ງລູກ ໄຟໄໝ້ເດີ. ມາກັນເບິດເລີຍ. ເອີ ມາລູກມາ. ມາໂຕະ. ເອີຍ ພີ່ນ້ອງເອີຍ ເຮືອນຄົນກໍຫຼາຍຂຶ້ນ ຫຼາຍຂຶ້ນແລ້ວເດ້ແຖວນີ້. ເອີ ພໍ່ແອກະໃຫ້ເພິ່ນກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ເມືອແລ້ວແມ່ເຖົ້າ ເມືອແລ້ວ ເມືອແລ້ວແມ່ເຖົ້າ. ມາລູກມາໂຕະເອີຍ ມາ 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 ມາ. ມາ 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 ມາ. ເອົາ ເຈົ້າຢາກເອົາມາກິນໂລດລູກ. ມັນສຸກແລ້ວບໍ່ຊະ? ອີ່ມແລ້ວພໍ່ ພໍ່ລາວອີ່ມແລ້ວ. ບໍ່ໃຫ້ອັນທະບອນ ເຂົາເຈົ້າອີ່ມແລ້ວ ເຂົາເຈົ້າບໍ່ອີ່ມແລ້ວ. ຊິປີ້ງຮ້ອນໆໄປໃຫ້ສູກິນ. ເດ້ປີ້ງຫະ. ເອົ້າ ຄລິບນີ້ກໍລາແລ້ວພີ່ນ້ອງເອີຍ ພໍ້ກັນຄລິບໜ້າຈ້າ. ສະບາຍດີ ບາຍບາຍ.